ບາຍດີນ້ອງໆນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍຈະມາຮຽນວິຊາພາສາລາວນຳກັນອີກແລ້ວເນາະ. ຫົວບົດຂອງເຮົາໃນມື້ນີ້ກໍຄື ການປະສົມພະຍັນຊະນະກັບສະຫຼະອັນ ເຊິ່ງເປັນຕົວສະກົດ ນ ນົກ ແລະ ເປັນສະຫຼະທຳອິດເລີຍຂອງ ນ ນົກສະກົດເນາະ. ສະນັ້ນ ສະຫຼະອັນນີ້ຈະເປັນສະຫຼະສຽງສັ້ນ ເວລາອ່ານບໍ່ຈຳເປັນຕ້ອງລາກສຽງເນາະ ແລະ ທີ່ສຳຄັນຂໍເນັ້ນຢ້ຳຕື່ມເນາະ ກໍຄືວ່າສະຫຼະອັນເປັນສະຫຼະທີ່ຄ່ອນຂ້າງວ່າເຮົາໄດ້ໃຊ້ຫຼາຍ ເປັນອີກໜຶ່ງສະຫຼະທີ່ສຳຄັນ. ສະນັ້ນ ຫວັງວ່ານ້ອງໆນັກຮຽນແຕ່ລະຄົນຈະຕັ້ງໃຈຮຽນ ແລະ ຄືເກົ່າເລີຍ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ ເພື່ອບໍ່ພາດວິດີໂອດີໆແບບນີ້ອີກເນາະ. ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນໃໝ່ກັນເລີຍ. ກໍ ອັນ ກັນ ກໍ ອັນ ກັນ ຂໍ ອັນ ຂັນ ຂໍ ອັນ ຂັນ ຄໍ ອັນ ຄັນ ຄໍ ອັນ ຄັນ ງໍ ອັນ ງັນ ງໍ ອັນ ງັນ ຈໍ ອັນ ຈັນ ຈໍ ອັນ ຈັນ ສໍ ອັນ ສັນ ສໍ ອັນ ສັນ ຊໍ ອັນ ຊັນ ຊໍ ອັນ ຊັນ ຍໍ ອັນ ຍັນ ຍໍ ອັນ ຍັນ ດໍ ອັນ ດັນ ດໍ ອັນ ດັນ ຕໍ ອັນ ຕັນ ຕໍ ອັນ ຕັນ ຖໍ ອັນ ຖັນ ຖໍ ອັນ ຖັນ ທໍ ອັນ ທັນ ທໍ ອັນ ທັນ ນໍ ອັນ ນັນ ນໍ ອັນ ນັນ ບໍ ອັນ ບັນ ບໍ ອັນ ບັນ ປໍ ອັນ ປັນ ປໍ ອັນ ປັນ ຜໍ ອັນ ຜັນ ຜໍ ອັນ ຜັນ ຝໍ ອັນ ຝັນ ຝໍ ອັນ ຝັນ ພໍ ອັນ ພັນ ພໍ ອັນ ພັນ ຟໍ ອັນ ຟັນ ຝໍ ອັນ ຟັນ ມໍ ອັນ ມັນ ມໍ ອັນ ມັນ ຢໍ ອັນ ຢັນ ຢໍ ອັນ ຢັນ ລໍ ອັນ ລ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 ັນ ວໍ ອັນ ວັນ ວໍ ອັນ ວັນ ຫໍ ອັນ ຫັນ ຫໍ ອັນ ຫັນ ອໍ ອັນ ອັນ ອໍ ອັນ ອັນ ຮໍ ອັນ ຮັນ ຮໍ ອັນ ຮັນ ຫງໍ ອັນ ຫງັນ ຫງໍ ອັນ ຫງັນ ຫຍໍ ອັນ ຫຍັນ ຫຍໍ ອັນ ຫຍັນ ນໍ ອັນ ນັນ ນໍ ອັນ ນັນ ມໍ ອັນ ມັນ ມໍ ອັນ ມັນ ລໍ ອັນ ລັນ ລໍ ອັນ ລັນ ວໍ ອັນ ວັນ ວໍ ອັນ ວັນ ກໍ ອັນ ກັນ ຂໍ ອັນ ຂັນ ຄໍ ອັນ ຄັນ ງໍ ອັນ ງັນ ຈໍ ອັນ ຈັນ ສໍ ອັນ ສັນ ຊໍ ອັນ ຊັນ ຍໍ ອັນ ຍັນ ດໍ ອັນ ດັນ ຕໍ ອັນ ຕັນ ຖໍ ອັນ ທັນ ທໍ ອັນ ທັນ ນໍ ອັນ ນັນ ບໍ ອັນ ບັນ ປໍ ອັນ ປັນ ຜໍ ອັນ ຜັນ ຝໍ ອັນ ຝັນ ພ ອັນ ພັນ, ຟ ອັນ ຟັນ, ມ ອັນ ມັນ, ຍ ອັນ ຢັນ, ລ ອັນ ລັນ, ລ ອັນ ລັນ, ວ ອັນ ວັນ, ຫ ອັນ ຫັນ, ອ ອັນ ອັນ, ຮ ອັນ ຮັນ, ງ ອັນ ງັນ, ຍ ອັນ ຍັນ, ນ ອັນ ນັນ, ມ ອັນ ມັນ, ລ ອັນ ລັນ, ວ ອັນ ວັນ. ແລະ ບົດຮຽນຂອງເຮົາໃນມື້ນີ້ເນາະ ສຳລັບສະຫຼະອັນກໍຈົບພຽງເທົ່ານີ້ເນາະ. ເປັນຈັ່ງໃດ ນ້ອງໆຮູ້ສຶກວ່າສະຫຼະອັນນີ້ໄດ້ໃຊ້ເກືອບໝົດທຸກໂຕເລີຍແມ່ນບໍ່? ສະນັ້ນ ພະຍາຍາມອ່ານໃຫ້ຖືກ ແລະ ຟ້ອງສຽງໃຫ້ຖືກເນາະ, ເວລານຳໃຊ້ກໍຈະໄດ້ນຳໃຊ້ຖືກຕ້ອງ. ແລະ ຖ້າຮູ້ສຶກວ່າຖືກໃຈວິດີໂອນີ້ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ້. ສຳລັບວິດີໂອໃນມື້ນີ້ກໍຈົບພຽງເທົ່ານີ້. ຂໍຂອບໃຈ.